ປ້າ ຈ້ອຍ ເຈົ້າຄຶດຈັ່ງໃດດຽວນີ້ຫັ້ນ? ລົດເກົ່າບໍ່ເກົ່າ ລົດຮ້າງບໍ່ຮ້າງ ເຈົ້າກໍຊື້ມາເນາະ. ເຈົ້າຢ່າປະໝາດຢາດຄຸດມັນເດີເຮີ້ຍເດີ. ເຫັນວ່າມັນເກົ່າໆຈັ່ງຊີ້ ຮ້າງໆຈັ່ງຊີ້ນີ້ ແຕ່ວ່າປະສົບການມັນຫຼາຍໄດ໋ນີ້. ເຮີ້ຍ ຂ້ອຍຊິອອກໄປນອກກ່ອນເດີບັດນີ້ເດີ. ເຈົ້າຊິໄປໃສເຮີ້ຍ? ຂ້ອຍຊິອອກໄປຫາຊື້ລົດທ່ຽວວຽກຕິ. ຄັນຊິຂີ່ຄັນດຽວກັບເຈົ້າ ທາງໄປວຽກມັນກໍຄົນລະທາງ. ອ້າວ ເຈົ້າໄດ້ວຽກແລ້ວບໍ່ເຮີ້ຍ? ໄດ້ຢູ່ໃສຫັ້ນ? ໄດ້ຢູ່ຮ້ານຮຸ່ງຈະເລີນ ຂາຍເຄື່ອງໃຊ້ໃນຄົວເຮືອນຄົບວົງຈອນ. ເຂົາຂາຍເສື່ອນອນ ຂາຍຕຽງນອນ ຂາຍເຄື່ອງໄຟຟອກ ເຄື່ອງໄຟຟ້າ ຄົບໝົດນະ ຢູ່ຮ້ານຮຸ່ງຈະເລີນຫັ້ນ. ໂອ້ ດີແລ້ວ ໄດ້ວຽກຢູ່ຮຸ່ງຈະເລີນຫັ້ນ ເງິນເດືອນເຂົາສູງໃດ໋. ກະແມ່ນ ຮອດຊາມເຂົາຊິຮັບຂ້ອຍຫັ້ນ ໂອ້ຍ ເຂົາສຳພາດເອົາແທ້ເອົາວ່າ ຖາມຫາປະສົບກອກປະສົບການ. ປະສົບການນີ້ສຳຄັນເນາະເຮີ້ຍເນາະ. ເອີ ປະສົບການມັນກໍສຳຄັນຫັ້ນແຫຼ້ວເຮີ້ຍ ຜ່ານວຽກຜ່ານງານມາຫຼາຍ ເຂົາແຮງມັກ. ຫັ້ນຕິ ໄຄແຕ່ວ່າຂ້ອຍມີປະສົບການເດີ. ຂ້ອຍໄປຊື້ລົດກ່ອນເດີເຮີ້ຍເດີ. ເອີ ໄປຊື້ກະເບິ່ງຄັນດີໆແດ່ໃດ໋. ເອີ ເຈົ້າເຊື່ອຂ້ອຍໂລດໂຕນີ້ຫັ້ນເດີ. ໄປກ່ອນບັດນີ້. ໂອ້ຍ ສະມາເມື່ອຍແທ້ເດ້ ໄດ້ລົດໃໝ່. ໂອ້ຍ ເຮີ້ຍ ຂ້ອຍຊື້ລົດມາແລ້ວເຮີ້ຍ. ຮະ ຫັ້ນບໍລົດໃໝ່ເຈົ້າ? ແມ່ນເຮີ້ຍ ນີ້ ຕໍ່ໄປນີ້ມັນຊິເປັນລົດຄູ່ໃຈຂ້ອຍ. ຂ້ອຍທ່ຽວວຽກທ່ຽວງານ ຂ້ອຍກໍຊິໄດ້ຂີ່ມັນນີ້ແຫຼະເຮີ້ຍ. ສຸດຍອດຄັນນີ້ນີ້ເຮີ້ຍ. ປ້າ ຈ້ອຍ ເຈົ້າຄຶດຈັ່ງໃດດຽວນີ້ຫັ້ນ? ລົດເກົ່າບໍ່ເກົ່າ ລົດຮ້າງບໍ່ຮ້າງ ເຈົ້າກໍຊື້ມາເນາະ. ເຈົ້າຢ່າປະໝາດຢາດຄຸດມັນເດີເຮີ້ຍເດີ. ເຫັນວ່າມັນເກົ່າໆຈັ່ງຊີ້ ຮ້າງໆຈັ່ງຊີ້ນີ້ ແຕ່ວ່າປະສົບການມັນຫຼາຍໄດ໋ນີ້. ປະສົບການມັນຜ່ານມາຫຼາຍປີແລ້ວໄດ໋ນີ້. ຢາງກະແຕກ ຈັກກະເຄີຍຜ່າມາແລ້ວນີ້. ປະສົບການມັນຫຼາຍ ມັນຜ່ານທຸກຜ່ານຍາກ ຜ່ານຄວາມລຳບາກມາຫຼາຍແລ້ວ. ປະສົບການນີ້ບໍ່ໃຫ້ເວົ້າ ລົດຄັນນີ້ນີ້ເຮີ້ຍ. ໂອ້ຍ ລົດຫັ້ນມັນບໍ່ຈຳເປັນຕ້ອງມີປະສົບການດອກເຮີ້ຍ ມັນຕ້ອງຄັນໃໝ່ໆງາມໆ. ຈັກແລ້ວ ແຕ່ຄົນກໍຍັງວ່າຕ້ອງການປະສົບການ ລົດກໍຊິບໍ່ຕ້ອງການປະສົບການຄືກັນບໍເຮີ້ຍ? ໂອ້ຍ ຂ້ອຍລະເມື່ອຍນຳເຈົ້າ. ເອົ້າ ສຸດເຈົ້າ ຂີ່ໄປນຳ ແປງໄປນຳ ສຸດເຈົ້າ. ເອີ ຈຳເປັນແລ້ວເຮີ້ຍ ຊື້ມາແລ້ວ. ເອົາໄປໄວ້ກ່ອນ. ໂອ້ຍ ມື້ອື່ນຈັ່ງແປງມັນ. ໂອ້ຍ.